ຊາວໜຸ່ມເປັນສິນໄຊແຫ່ງຍຸກສະໄໝ, ຊາວໜຸ່ມເປັນກຳລັງແຮງຕົ້ນຕໍຂອງພັກ. ຕະຫຼອດເຈັດທົດສະວັດນັກຮົບສີຟ້າ ພາຍໃຕ້ຮົ່ມທຸງຂອງພັກ ກໍຄືການນຳພາຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ງານໂຮມຊຸມນຸມສະເຫຼີມສະຫຼອງ 70 ປີ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ມີຄວາມໝາຍສຳຄັນຍິ່ງ ເພື່ອເປັນການທົບທວນຄືນຜົນງານ ແລະ ໄຊຊະນະຂອງການເຕີບໃຫຍ່ຂະຫຍາຍຕົວ ພາຍໃຕ້ຮົ່ມທຸງຂອງພັກປະຊາຊົນປະຕິວັດລາວ, ເຊິ່ງໄດ້ຍົກໃຫ້ເຫັນບົດບາດການເຄື່ອນໄຫວຂອງຄະນະຊາວໜຸ່ມ ຕັ້ງແຕ່ສະໄໝຕໍ່ສູ້ປົດປ່ອຍປະເທດຊາດ ຈົນກ້າວເຂົ້າສູ່ໄລຍະສ້າງສາ ແລະ ພັດທະນາປະເທດຊາດ. ຊາວໜຸ່ມຍາມໃດກໍເປັນກຳລັງໃຫຍ່ໂຕມະໂຫຖານ, ຍາມໃດກໍເປັນແຂນຂວາຂອງພັກ, ເປັນແຖວໜ້າໃນການປະກອບສ່ວນເຂົ້າໃນວຽກງານປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຜົນງານອັນໜຶ່ງທີ່ເປັນຮູບປະທຳກໍແມ່ນເປັນກຳລັງສຳຄັນຕົ້ນຕໍຂອງພັກ ແລ້ວກະເປັນກຳລັງປະຈັນບານ ແລ້ວກະເປັນຜູ້ເຮັດໜ້າທີ່ເສຍສະຫຼະເລືອດເນື້ອເພື່ອປົກປັກຮັກສາເອກະລາດ ອະທິປະໄຕ ແລະ ພື້ນແຜ່ນດິນອັນແສນຮັກຂອງຕົນ. ໃນນັ້ນສະແດງອອກໂດຍຮູບປະທຳ ອັນທີໜຶ່ງແມ່ນເປັນກຳລັງສຳຄັນປະຈັນບານ ສາມາດເອົາຊະນະຈັກກະພັດລ່າເມືອງຂຶ້ນແບບເກົ່າ. ອັນທີສອງ ເຊິ່ງເປັນຜົນງານອັນພົ້ນເດັ່ນໃນໄລຍະ 70 ປີ ກໍແມ່ນເປັນກຳລັງຕົ້ນຕໍຂອງພັກເອົາຊະນະຈັກກະພັດ. ໃນໄລຍະທີ່ພວກເຮົາເຮັດການປະຕິວັດນັ້ນ, ຊາວໜຸ່ມໃນລຸ້ນກ່ອນທີ່ເປັນອະດີດການນຳ, ພວກເພິ່ນກໍໄດ້ເສຍສະຫຼະເນາະ, ພ້ອມກັບຊາວໜຸ່ມຫຼາຍໆທ່ານທີ່ໄດ້ສູ້ຊົນຍາດເອົາໄຊຊະນະ, ເສຍທັງເລືອດເນື້ອ ທັງຊີວິດ ເພື່ອເຮັດໃຫ້ພວກເຮົາມີມື້ນີ້ເຈົ້າ. ສະນັ້ນພວກເຮົາພ້ອມກັນ ຊາວໜຸ່ມຍຸກໃໝ່ນີ້ ຕ້ອງໄດ້ຈົດຈຳເນາະ ວີລະກຳອັນລ້ຳເລີດນັ້ນ ແລະກະບຸນຄຸນຂອງບັນດາສະຫາຍທີ່ໄດ້ເສຍສະຫຼະເພື່ອພວກເຮົາ. ພວກເຮົາສາມາດສືບຕໍ່ຕໍ່ຍອດພາລະກິດຕ່າງໆໃນມື້ນີ້ໄດ້ ກໍຍ້ອນພວກເພິ່ນ. ສະນັ້ນ ຍາມໃດຊາວໜຸ່ມກໍຕ້ອງສະດຸ້ງໄວ ຄືສະຫາຍເລຂາທິການໃຫຍ່ມີຄຳເຫັນ ຕໍ່ກັບສະພາບການຕ່າງໆທີ່ປ່ຽນໄປຢູ່ຕະຫຼອດເວລານັ້ນ, ຊາວໜຸ່ມແຮ່ງຈະຕ້ອງເປັນຜູ້ທີ່ຍາມໃດກໍຕື່ນໂຕໃນການຮຽນຮູ້ເອົາສິ່ງໃໝ່ໆ, ເອົາສິ່ງທີ່ມີປະໂຫຍດ, ແຕ່ກໍຄຽງຄູ່ກັບຄວາມເປັນລາວ, ຕ້ອງມີຄວາມອຸ່ນເຢັນທຸ່ນທ່ຽງເນາະ ແລ້ວກໍເຊື່ອໝັ້ນໃນການນຳພາຂອງພັກ ແລະ ເປັນຍາມໃດກໍຕ້ອງກຽມພ້ອມທີ່ຈະປະຈັນບານກັບທຸກສະຖານະການທີ່ພວກເຮົາຈະຕາມຮອຍຂອງຄັນທຸງຂອງພັກນັ້ນ. ປະຕິວັດລາວ ແລະ ວີລະກຳປະຕິວັດຂອງຊາວໜຸ່ມ. ຕະຫຼອດໄລຍະ 70 ປີ ພາຍໃຕ້ຮົ່ມໂພຂອງພັກ, ຊາວໜຸ່ມປະຊາຊົນປະຕິວັດລາວ ໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນວຽກງານ, ໂດຍມີຜົນງານພົ້ນເດັ່ນຫຼາຍດ້ານ, ໄດ້ປະກອບສ່ວນເຂົ້າໃນວຽກງານລວມ, ວຽກວິຊາສະເພາະ ແລະ ຕະລຸມບອນເປັນກຳລັງແຮງເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ມີຄວາມພາກພູມໃຈທີ່ສຸດທີ່ໄດ້ຮັບໃຊ້ໃນ 70 ປີຂອງຄະນະຊາວໜຸ່ມ ແລະ ອັນລວມ ລະແມ່ນພວກເຮົາອະນຸໂຄສະນານີ້ໄດ້ເຮັດທຸກຮູບແບບເພື່ອເຮັດໃຫ້ຂໍ້ມູນຂ່າວສານທີ່ວ່າພວກເຮົາໂຄສະນາໃນຄັ້ງນີ້ ເຮັດໃຫ້ຊາວໜຸ່ມລາວເຮົາທົ່ວປະເທດ ແລະ ກະພວກທີ່ຢູ່ຕ່າງປະເທດໄດ້ຮັບຮູ້ວ່າຄວາມເຕີບໃຫຍ່ເຂັ້ມແຂງຂອງອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 70 ປີນີ້ ມັນມີຄວາມສຳຄັນແນວໃດ ຕໍ່ກັບຄຳຝາກໄວ້ຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ເລຂາຄະນະບໍລິຫານງານສູນກາງພັກ ປະທານປະເທດ ໃນມື້ນີ້ເພິ່ນຝາກໄວ້ສາມຂໍ້ເນາະ. ອັນທີໜຶ່ງ ເວົ້າເລື່ອງການຮຽນຮູ້, ອັນທີສອງແມ່ນການເຂົ້າເຖິງ, ອັນທີສາມ ສ້າງຂີດຄວາມສາມາດ. ສະນັ້ນ ພວກເຮົາຊາວໜຸ່ມລຸ້ນສືບທອດເນາະ ໃນອະນາຄົດ ພວກເຮົາຈະຕ້ອງໄດ້ເຂົ້າເຖິງການຮຽນຮູ້ ການສຶກສາໃຫ້ຫຼາຍຂຶ້ນ ເພື່ອຍົກລະດັບຄວາມຮູ້ຄວາມສາມາດຂອງຕົນເອງ ເພື່ອພັດທະນາຕົນເອງ ຢູ່ໃນຍຸກວິທະຍາສາດເຕັກໂນໂລຊີທີ່ສູງໃນປັດຈຸບັນນີ້ ມັນຮຽກຮ້ອງໃຫ້ຊາວໜຸ່ມພວກເຮົາຕ້ອງໄດ້ຮຽນຮູ້ ແລະ ຍົກລະດັບ ແລະ ເຂົ້າເຖິງທຸກສາຂາອາຊີບ ເພື່ອເຮັດໃຫ້ຕົວເອງໄດ້ມີວຽກເຮັດງານທຳ ແລະ ກະສ້າງເສດຖະກິດຄອບຄົວຂອງຕົນເອງໃຫ້ເຕີບໃຫຍ່ເຂັ້ມແຂງເທື່ອລະກ້າວ ເພື່ອນຳພາເອົາປະເທດຊາດບ້ານເມືອງນີ້ຫຼຸດພົ້ນຈາກຄວາມທຸກຍາກ. ເຮົາຮູ້ສຶກເປັນກຽດ ແລະ ພາກພູມໃຈໄດ້ມາຮ່ວມງານໂຮມຊຸມນຸມວັນສ້າງຕັ້ງຊາວໜຸ່ມຄົບຮອບ 70 ປີ ທີ່ວ່າເປັນວັນສຳຄັນຂອງຊາວໜຸ່ມເນາະ ທີ່ຊາວໜຸ່ມກໍໄດ້ປະກອບສ່ວນໃນການປົດປ່ອຍປະເທດຊາດ ຫຼືວ່າສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນຊາວໜຸ່ມໃນຂົງເຂດກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວພວກເຮົາເນາະ ກໍໄດ້ປະກອບສ່ວນເປັນທາງດ້ານຊາວໜຸ່ມທາງດ້ານສິລະປະວັດທະນະທຳ ໃນຂົງເຂດຖະແຫຼງຂ່າວ ກໍໄດ້ເປັນກະບອກສຽງໃຫ້ແກ່ວຽກງານຂອງພັກຂອງລັດ. ເວົ້າເຖິງໃນຍຸກປັດຈຸບັນນີ້ ແມ່ນຊາວໜຸ່ມຂອງພວກເຮົາໄດ້ປະກອບສ່ວນອີ່ຫຍັງແດ່? ເພາະວ່າໃນຍຸກແຫ່ງເທັກໂນໂລຊີທີ່ທັນສະໄໝ, ໃນຍຸກທີ່ພວກເຮົາເອີ້ນວ່າລະບົບ AI ກໍຄືປັນຍາປະດິດທີ່ເຂົ້າໃນວິຊາສະເພາະຕ່າງໆຫັ້ນ. ສະນັ້ນພວກເຮົາຈຶ່ງປະຕິຍານເນາະ ຕໍ່ເອີ້ນວ່າການນຳທຸກຂັ້ນ ວ່າພວກເຮົາຈະຝຶກຝົນຫຼໍ່ຫຼອມ ສຶກສາຮ່ຳຮຽນ ຄົ້ນຄວ້າໃຫ້ລົງເລິກ ໃຫ້ມີການພັດທະນາຢ່າງຮອບດ້ານ ເຮັດໃຫ້ຊາວໜຸ່ມຂອງພວກເຮົານີ້ໄດ້ ເອີ້ນວ່າຄຽງຄູ່ກັບການພັດທະນາເນາະ ສັງຄົມຂອງພວກເຮົານີ້ ໃຫ້ເອີ້ນວ່າຈະເລີນກ້າວໜ້າເນາະ ໃນຍຸກທີ່ເອີ້ນວ່າຄວາມສີວິໄລເນາະ ທີ່ໃກ້ຈະມາຮອດມາເຖິງນີ້ເຈົ້າ. ໃນນາມນັກທຸລະກິດໜຸ່ມ ພວກຂ້າພະເຈົ້າກໍຮູ້ສຶກເປັນກຽດ ແລະກະພ້ອມເນາະ ຄືດັ່ງທ່ານເລຂາທິການໃຫຍ່ເພິ່ນໄດ້ໂອ້ລົມຢູ່ທີ່ກອງປະຊຸມຫັ້ນເນາະ ກໍໄດ້ເວົ້າເຖິງເລື່ອງຂອງວ່າຊາວໜຸ່ມຫັ້ນເປັນດັ່ງນົກອິນຊີ ປຽບດັ່ງແຂນຂວາຂອງຊາດເນາະ. ດັ່ງນັ້ນ ຂ້າພະເຈົ້າໃນນາມນັກທຸລະກິດໜຸ່ມ ພວກເຮົາກໍຖືໄດ້ວ່າເປັນນັກຮົບທາງດ້ານເສດຖະກິດເນາະ ກໍເປັນກຳລັງແຮງອັນໜຶ່ງຂອງເສດຖະກິດຄືກັນເນາະ. ພວກຂ້າພະເຈົ້າທັງຫຼາຍກໍຈະຕັ້ງໜ້າສູ້ຊົນ ບຸກບືນ ຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນດັ່ງຄືກັນກັບຄຳເວົ້າວ່າ ຊາວໜຸ່ມເຮົາຫັ້ນເປັນດັ່ງແຂນຂວາຂອງພັກ. ພູມໃຈທີ່ໄດ້ມີໂອກາດໄດ້ເຂົ້າຮ່ວມງານໂຮມຊຸມນຸມມີດຕິງໃຫຍ່ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບ 70 ປີ, ຊຶ່ງເປັນປີທີ່ມີຄວາມໝາຍຄວາມສຳຄັນແຫ່ງການເຕີບໃຫຍ່ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ຊຶ່ງຜ່ານການເຄື່ອນໄຫວ ຄະນະຊາວໜຸ່ມປະຊາຊົນປະຕິວັດລາວຍາມໃດກໍຖືວ່າຍັງຢືນຢູ່ໃນແຖວໜ້າ ແລະ ເຄື່ອນໄຫວພາຍໃຕ້ຮົ່ມທຸງຂອງພັກ. ຊັ້ນມື້ນີ້ ແຂກຜູ້ມີກຽດ ທ່ານຍິງທ່ານຊາຍທີ່ນັບຖື ແລະ ຕະຫຼອດໄລຍະ 70 ປີຜ່ານມາ, ຊາວໜຸ່ມລາວມີມູນເຊື້ອທີ່ອາດຫານກ້າແກ່ນ ແລະ ສະຫງ່າລາສີ, ເຊິ່ງຍາມໃດກໍຕິດພັນກັບມູນເຊື້ອຂອງຊາດ, ຂອງພັກ, ຂອງກຳລັງປະກອບອາວຸດ, ຂອງທຸກຂະແໜງການ ແລະ ທ້ອງຖິ່ນ. ຍາມໃດຊາວໜຸ່ມກໍຕ້ອງໄດ້ສະດຸ້ງໄວ, ຕື່ນຕົວໃນການຮຽນຮູ້ເອົາສິ່ງໃໝ່ໆ, ມີຄວາມອຸ່ນອຽນທຸ່ນທ່ຽງ, ມີຄວາມກຽມພ້ອມປະຈັນບານກັບທຸກສະຖານະການ.